ສະບາຍດີທຸກຄົນ, ມື້ນີ້ຈະພາມາສອນວິທີເຕີມເນັດຫຼັກ 7 ໃນລາຄາ 100,000 ກີບ ໄດ້ 30 ມື້. ຈະມີວິທີໃດແດ່ນັ້ນ ດຽວເຮົາມາເບິ່ງກັນເລີຍ. ກ່ອນອື່ນເຮົາກໍຈະເຂົ້າມາທີ່ແອັບໂຊກໄຊເນາະທຸກຄົນ, ແລ້ວກໍພິມເບີທີ່ເຮົາຈະເຕີມເຂົ້າໄປເລີຍ. ສາເຫດທີ່ເຕີມທີ່ແອັບໂຊກໄຊ ເພາະວ່າມັນກໍຈະໃຫ້ເປັນເປີເຊັນເນາະທຸກຄົນ, 100,000 ກີບຈະໄດ້ເປັນ 5,000 ກີບ. ເຮົາຈະເຕີມຜ່ານແອັບ ເພາະວ່າເຕີມຜ່ານແອັບນີ້ກໍໄຄກວ່າເຮົາຊື້ບັດມາເຕີມແລ້ວບໍ່ໄດ້ຫຍັງເລີຍຫັ້ນນະ, ບໍ່ໄດ້ເງິນຈາກການປັນຜົນຂອງມັນເນາະທຸກຄົນ. ເຂົ້າມາຮອດນີ້ແລ້ວເຮົາກໍໃສ່ລະຫັດຂອງ BC One ຂອງເຮົາ ແລ້ວກໍກົດຕົກລົງ. ແລ້ວເງິນກໍຈະເຂົ້າເບີໂທລະສັບເລີຍ. ຫຼັງຈາກນັ້ນວິທີຕັ້ງກໍຄືກົດດອກຈັນ 7 ສາມໂຕ ດອກຈັນ 122 ສີ່ຫຼ່ຽມ ແລ້ວໂທອອກ. ນີ້ແມ່ນຄືວິທີຕັ້ງແພັກເກັດ 100,000 ກີບ ຫຼັກ 7 ຈະໄດ້ຢູ່ 30 ມື້. ນີ້ເລີຍ, ນີ້ຄືການກວດເບິ່ງເງິນ ຍອດເງິນເນາະທຸກຄົນ, ດອກຈັນ 799 ສີ່ຫຼ່ຽມ ແລ້ວໂທອອກ. ນີ້ເລີຍ, ຈະຫຼິ້ນເນັດບໍ່ຈຳກັດໃນ 30 ມື້, ຈະເປັນພວກ TikTok, YouTube, Facebook ເນາະທຸກຄົນ. ນີ້ເລີຍ, ຈະບອກວັນທີເບີດ. ສົມມຸດວ່າເຮົາເຕີມມື້ນີ້ ແລະ ອີກ 1 ເດືອນຂ້າງໜ້າຂອງວັນນີ້ກໍຈະເບີດ. ເວົ້າງ່າຍໆຄື 30 ວັນຫັ້ນແຫຼະເນາະທຸກຄົນ. ແພັກເກັດນີ້ກໍຄຸ້ມຄືກັນເນາະທຸກຄົນ, ສາມາດເອົາໄວ້ໃຊ້ລອງເບິ່ງກໍໄດ້ ຫຼືວ່າໝູ່ເພື່ອນມີແພັກເກັດດີໆ ສາມາດຄອມເມັນໄດ້ເດີທຸກຄົນ. ແອັດກໍຈະເອົາມາເຕີມໃຫ້ລູກຄ້າຄືກັນເນາະ. ນີ້ຄືແອັດເຕີມໃຫ້ລູກຄ້າປະຈຳເລີຍທີ່ມາເຕີມໃນຮ້ານ. ແລ້ວຫຼັງຈາກນັ້ນເຮົາກໍເຂົ້າມາເຊັກກວດເບິ່ງເນັດ, ຖືວ່າຫຼິ້ນໄດ້ປົກກະຕິເນາະທຸກຄົນ ທີ່ເຮົາເຕີມເຂົ້າກີ້ນີ້. ນີ້ເລີຍ. ປົກກະຕິຄັນວ່າເຮົາເຕີມເນັດເຂົ້າແລ້ວ ຍັງຫຼິ້ນເນັດບໍ່ໄດ້, ເຮົາໂໝດເຄື່ອງບິນ ຫຼືວ່າເຮົາສາມາດປິດເຄື່ອງໃຫ້ຣີສະຕາດສັນຍານອິນເຕີເນັດ ເຮົາກໍຈະຫຼິ້ນໄດ້ປົກກະຕິເນາະທຸກຄົນ. ສຳລັບໃຜທີ່ຢາກໄດ້ເບີທີ່ລົງທະບຽນແລ້ວຫຼັກ 9 ສາມາດທັກມາໄດ້ເນາະທຸກຄົນ, ດຽວຈະປະເບີໄວ້ໃຫ້ທີ່ໃຕ້ຄລິບ ຫຼືວ່າໃຜຕ້ອງການຢາກຈະເຕີມເກມ Free Fire ສາມາດທັກມາໄດ້ຄືກັນເນາະທຸກຄົນ. ນີ້ເລີຍ ແພັກເກັດເຕີມເກມ Free Fire ເຕີມໄດ້ຕະຫຼອດ 24 ຊົ່ວໂມງ ຫຼືວ່າໃຜຢາກສັ່ງເຄື່ອງຈາກ Lazada ຫຼືວ່າ Shopee Lazada ກໍສາມາດທັກມາໄດ້ເລີຍ. ນີ້ເລີຍ ເບີນີ້ເລີຍທຸກຄົນ.